ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນເຍນະປຸນຍັງ ສັງສັນທະມານາ ມະຫັບພະລັນຕິ. ໂອກາດນີ້ຈັກສະແດງທຳມະເທດສະໜາ ອະນຸໂມທະນາໃນກຸສົນສັດທາຂອງບັນດາເຈົ້າພາບ ແລະກໍອອກຕົນຍາດໂຍມທີ່ໄດ້ມາຮ່ວມສຽງສາທຸການ ເອົາບຸນເອົາກຸສົນນຳບັນດາເຈົ້າພາບໃນມື້ນີ້. ເນື່ອງໂດຍວ່າມື້ນີ້ຄະນະເຈົ້າພາບພາກັນເຮັດກອງພົດກອງບວດ ຈຶ່ງໄດ້ນິມົນພະສົງອົງຄະເຈົ້າມາສູດປະລິດຕະມຸງຄຸນ ແລ້ວກໍສະດັບຮັບຟັງທຳມະເທດສະໜາ ຕາມຮີດຄອງປະເພນີທີ່ພວກເຮົາເຄີຍປະຕິບັດພັດຖາກກັນມາ. ຍາທ່ານກໍມີຄວາມຊື່ນຊົມ ມີຄວາມຍິນດີ ຂໍສຽງສາທຸການ ດ້ວຍທຳມະເທດສະໜາທີ່ຈະກ່າວຕໍ່ໄປນີ້. ເວົ້າເປັນຈິງແລ້ວ ໃນການຟັງເທດຟັງທຳນີ້ກະແມ່ນເປັນປະໂຫຍດຫຼາຍ. ວຽກຂອງພະພຸດທະສາສະໜາ ພະສຳມາສຳພຸດທະເຈົ້າກໍຖືເອົາການເທດນີ້ໄດ້ເປັນວຽກແນວໜ້າ. ແຕ່ວ່າອາດຕະມາເອງກໍຮູ້ຄວາມເປັນຈິງຢູ່ແລ້ວວ່າ ການເທດນີ້ດີ ເພາະວ່າການເທດຄືການແນະນຳພ່ຳສອນກັນໃຫ້ຮູ້ຈັກອັນຜິດອັນຖືກ, ໃຫ້ຮູ້ຈັກອັນໃດເປັນທາງສະຫວັນ, ທາງນິລະພານ, ທາງນະລົກ. ແຕ່ວ່າອາດຕະມາເທດມາກໍຫຼາຍໆປີແລ້ວ ຫຼາຍປີແລ້ວ ແຕ່ເທດມານີ້ 20 30 ປີພຸ້ນແຫຼະ ເທດເລື້ອຍໆ. ເບິ່ງແລ້ວສຳຫຼວດກວດກາເບິ່ງຜົນງານນະ ເຫັນວ່າໄດ້ໜ້ອຍ ໄດ້ໜ້ອຍເຕັມທີ. ແຕ່ວ່າມີບາງມື້ບາງວັນກໍຄຶດຫຍໍ້ທໍ້ ຄຶດຫຍໍ້ທໍ້ວ່າ ໂອ້ຍ ຊິເທດໄປຫຍັງດີ ເທດໄປໄດ້ ເຂົາກໍບໍ່ໄດ້ເອົາຫູໃສ່ໃຈຟັງ ຊັ້ນເດ້. ເລີຍມາຄິດເຫັນອາຈານລຽນ ອາຈານລຽນຢູ່ບ້ານສະບູໄຊຕະກີ້ ໃນລາວ ພ.ສ. 2507 508 509 510 ນີ້ແຫຼະ ເພິ່ນດັງຢູ່ແຖວນັ້ນ ແຖວອຳເພີເຂມະລາດ ອາຈານລຽນນະ ໄປຕັ້ງສຳນັກວິປັດສະນາກຳມະຖານຢູ່ບ້ານດົງນ້ອຍ ອຳເພີເຂມະລາດ ມີລູກສິດລູກຫາໄປປະຕິບັດນຳຫຼາຍແຫຼະ ມີຄົນນິຍົມຊົມຊອບ ເອົາລູກເອົາຫຼານໄປບວດຮຽນຂຽນອ່ານນຳເພິ່ນບໍ່ໄດ້ຂາດ. ໃຜກໍນິຍົມຊົມຊື່ນ ຮັບຮູ້ວ່າອາຈານອົງນີ້ນະເປັນພະອາຈານທີ່ສຳຄັນ. ເຖິງໃນເມື່ອກ່ອນໃນທ້ອງຖິ່ນດັ່ງກ່າວນີ້ບໍ່ເຄີຍມີວ່າຊັ້ນ ຊິມາຝຶກປະຕິບັດທຳກຳມະຖອກກຳມະຖານ ຈຶ່ງໄດ້ພາກັນເອົາລູກເອົາຫຼານນີ້ໄປບວດໄປຮຽນນຳເພິ່ນ. ຢູ່ມາ ຢູ່ມາມື້ໜຶ່ງ ມີນັກເລງໂຕ ນັກເລງຫົວໂຈກ ເຂົາເອີ້ນວ່າເສືອໜໍ່ ໝໍໜໍ່ນະ ມັນໄປຫາປຸ້ນຄົນ ບໍ່ໄດ້ຂາດແຕ່ລະເດືອນ ເດືອນໜຶ່ງສອງເທື່ອສາມເທື່ອ ໄດ້ຍິນແລ້ວ ບັກໜໍ່ປຸ້ນບ່ອນນັ້ນ ບັກໜໍ່ປຸ້ນບ່ອນນີ້. ອັນຢູ່ມາ ຢູ່ມາລະທາງການເຂົາເຈົ້າຈັບໄດ້ ຈັບໄດ້ກໍໄປໃສ່ຂັງຄຸກ 6 ປີ. ອອກມາຈາກຄຸກແລ້ວ ພໍ່ແມ່ອ້າຍເອື້ອຍນ້ອງກໍອົບຮົມໃຫ້ໄປບວດນຳອາຈານລຽນ. ມັນກໍຍອມບວດພັນສາໜຶ່ງພຸ້ນເດ້ ບວດກ່ອນເຂົ້າພັນສາ ສີ່ມື້ຫ້າມື້ກໍພໍດີເຂົ້າພັນສາ. ຍາທ່ານລຽນ ຫຼື ອາຈານລຽນ ກໍແມ່ນເອົາໃຈໃສ່ເປັນພິເສດ ແນະນຳພ່ຳສອນ ໃນໂອກາດເວລາໄຫວ້ພະສູດມົນແຕ່ລະມື້ ແຕ່ລະມື້ ເພິ່ນຖືເປັນກິດຈະວັດປະຈຳຂອງເພິ່ນ ມັນຕ້ອງເທດເສຍກ່ອນຈັ່ງເລີກ. ຍາມກາງເວັນກໍຍາດໂຍມມາຟັງເທດ ເອົາເຈົ້າຫົວໜໍ່ ຍາຄູໜໍ່ໄປຟັງ ເທດຫຼາຍແລ້ວເພິ່ນເທດ ໂດຍສະເພາະແລ້ວກໍເນັ້ນໜັກໃສ່ເລື່ອງຄຸນພໍ່ຄຸນແມ່ ຄຸນແຜ່ນດິນແຜ່ນດອນ ຄຸນອາດຍາເຈົ້ານາຍ ເວົ້າໄປເບິດ ເລື່ອງບາບເລື່ອງບຸນ ເລື່ອງຄຸນເລື່ອງໂທດ ເຫັນວ່າ ໂອ້ ກູເອົາຈົນໝົດໄສ້ໃນ ໝົດຂີ້ໃນໄສ້ນີ້ ປານນີ້ມັນຊິບໍ່ໄດ້ກໍ ກູກໍຊິຍອມແຫຼະ ເພິ່ນວ່າ. ອອກພັນສາມາແລ້ວ ມັນລະສິກ ສິກໄປບໍ່ໄດ້ພໍເດືອນ ໄດ້ຍິນວ່າບັກໜໍ່ໄປພຸ້ນອີກແລ້ວ. ເພິ່ນລະມາຈົ່ມຢູ່ອາຈານລຽນ ອາດຕະມາໄປຢາມເພິ່ນເທື່ອໜຶ່ງ ຄາວເພິ່ນຂ້າມມາຢູ່ບ້ານສະບູໄຊ. ຜົມເຊົາເທດແລ້ວໄດ໋ດຽວນີ້ ເພິ່ນວ່າ. ວ່າຍັງເຊົາອາຈານ? ໂອ້ຍ ນາຍບັກໜໍ່ ວ່າຊັ້ນເດ. ເທດໝົດພັນສາໜຶ່ງ ສິກອອກໄປບໍ່ພໍເດືອນ ໄປພຸ້ນອີກແລ້ວ. ຕັ້ງແຕ່ຫັ້ນມາ ຜົມເຊົາເທດ ເພິ່ນວ່າ. ຄົນເຮົານີ້ມັນຊິດີ ມັນບໍ່ດີ ມັນກໍຂຶ້ນຢູ່ກັບໂຊກຊະຕາ ລາສີ ບຸນຍະບາລະມີຂອງໃຜຂອງມັນຕະຫວ່າ ເພິ່ນວ່າ. ບໍ່ແມ່ນມັນຊິດີຍ້ອນເທດດອກ ລາວເວົ້າໄປແລ້ວໄດ໋ ອັນນີ້ໄດ໋ ມີຄວາມຫຍໍ້ທໍ້ຈິດໃຈ ກໍເລີຍບໍ່ເທດອີ່ຫຼີໄດ໋. ຫາກໃຫ້ລູກເຕົ້າສິດໂຍມເທດ ເທດຢູ່ ເພິ່ນເອງເຊົາເທດ ອາຈານລຽນນັ້ນ. ອັນນີ້ກໍອາດຕະມາມາກໍເລີຍເວົ້າ ຍາທ່ານລືມແລ້ວບໍ່? ພະພຸດທະອົງເພິ່ນຕັດໄວ້ບຸກຄົນສີ່ຈຳພວກນັ້ນ ອຸກະຕິຕັນຍູ ວິປະຈິຕັນຍູ ເນຍຍະປະທະປະລະມະ. ກໍຜົມກໍບໍ່ໄດ້ລືມແຫຼະ ມັນຫາກເບື່ອແລ້ວ. ເບິ່ງໄປເບິ່ງມາ ຄົນບາງຄົນເວລາມາບວດນຳເຮົານີ້ ຮູ້ໄດ໋ລາວວ່າ ບັດສິກໄປ ໄປກິນເຫຼົ້າເມົາຢາ ໂອ້ຍ ສາລະພັດ. ບາງຄົນເວລາມາບວດນຳເຮົາ ບັດ ໂອ້ຍ ດື້ຄຶກຄະນອງ ເຮັດແນວຜິດແນວນັ້ນແນວນີ້ ບັດສິກໄປ ໄປຕັ້ງຄອບຕັ້ງຄົວ ບັດກ້ານກຸງເຮືອງເຮືອງ ສຸກຮັ່ງມັ່ງມີ. ໂຢ ມັນບໍ່ດີຍ້ອນກູເທດຕະຫວ່າ. ອາຈານລຽນເພິ່ນຈົ່ມໃຫ້ຟັງ. ຍາທ່ານກໍບາງມື້ກໍຄຶດຄືກັນໄດ໋ ບາງມື້ກໍຄຶດ. ເທດບ່ອນອື່ນກໍພໍໄດ້ເລື່ອງຢູ່ໄດ໋ ປະເທດຕາມບ້ານນອກບ້ານນາ ແມ່ອອກບ້ານນອກນີ້ຫູອ່ອນໄດ໋ ບໍ່ໄດ້ຫູແຂງຄືແມ່ອອກໃນເມືອງ. ແມ່ອອກໃນເມືອງສະຫວັນນີ້ ປູ້ ດຶງຈົນຫູລິກໍບໍ່ໄປ. ຫາກແມ່ອອກອັນບ້ານແຖວນີ້ກໍຊິໄຄແດ່ ມັນຢູ່ຂອບເມືອງນະ ຢູ່ກະໂຕກາງເມືອງສະຫວັນນີ້ ຄຸ້ມບ້ານໄຊຍະພູມ ໄຊຍະມຸງຄຸນ ບ້ານອີ່ຫຍັງແຖວນັ້ນ ເບີຍ. ເອົາ ເວົ້າຄືແນະນຳພ່ຳສອນເລື່ອງການເຮັດບຸນນີ້ແຫຼະ. ຍາທ່ານເຄີຍເທດເລື້ອຍໆ ໃຜກໍເຄີຍໄດ້ຍິນວ່າຍາທ່ານເທດແຕ່ເລື່ອງເຮັດບຸນນະ ໂດຍການໃຫ້ທານ ທານແນວໃດມັນຊິມີພາລະຫຼາຍ ທານແນວໃດບໍ່ໄດ້ພາລະ ເທດໝົດຄູ່ແນວນັ້ນແຫຼະ. ຂອງທານທີ່ຈະໃຫ້ໄດ້ບຸນຫຼາຍນັ້ນ ຄືຂອງທີ່ຜູ້ຮັບໄດ້ໃຊ້ໄດ້ສອຍໄດ້ປະໂຫຍດ. ຂອງທີ່ເຮົາໄປທານນັ້ນ ເຖິງຊິແມ່ນລາຄາສູງປານໃດກໍຕາມ ແຕ່ວ່າທານໄປແລ້ວ ໃຜກໍໃຊ້ບໍ່ໄດ້ ຍາຄູກໍໃຊ້ບໍ່ໄດ້ ອ້າຍຈົວກໍໃຊ້ບໍ່ໄດ້ ພໍ່ອອກແມ່ອອກກໍໃຊ້ບໍ່ໄດ້ ອັນນັ້ນບໍ່ໄດ້ບຸນເດີແມ່ອອກເດີ. ໄດ້ກໍໄດ້ໜ້ອຍໆຫັ້ນແຫຼະ ຕົວະ. ບາດແລ້ວເຂົາຕອບຍາທ່ານໄດ໋ ແມ່ອອກບ້ານໄຊຍະພູມ ຍາທ່ານເວົ້າໄປ ຄືຕົວຢ່າງຂອງມື້ນີ້ແຫຼະນີ້ ເສດຕະສັດພັດຈຳມອນນີ້ ມັນຊິມີປະໂຫຍດຫຍັງ? ເອົາໃສ່ກອງບຸນ ມາເລີກກອງບຸນແລ້ວກໍໄປແດກໄວ້ຢູ່ໃນໂບດ ຄ່ອຍເຕັມອາຍະຢູ່. ຈຸນ້ອຍກໍບໍ່ຢາກໃຊ້ ຍາຄູກໍບໍ່ຢາກໃຊ້ ໃຜກໍບໍ່ຢາກໃຊ້. ກໍມີຢູ່ດອກ ບາງຄັ້ງບາງຄາວເຂົາເຈົ້າຢາກໄດ້ໄປເຮັດກອງບຸນຕອນ ເຂົາມາບູຊາເອົາ ກໍໄດ້ຍ້ອນຢູ່ດອກ ແຕ່ວ່າກໍນານໆກໍຈັ່ງມີຕົວະ. ເວົ້າໄປມື້ນີ້ລະ ຍາທ່ານເຄີຍເວົ້າ ເຄີຍເທດ ເທດເລື່ອງແນວນີ້ແຫຼະ. ເວົ້າເລື່ອງວ່າໝູ່ເຈົ້າກໍເຊື່ອຢູ່ ຂ້ອຍກໍເຊື່ອແດ່ວ່າໝູ່ເຈົ້າມີຄວາມເຊື່ອວ່າເຮັດບຸນໄດ້ບຸນ ເຮັດບຸນລະໄດ້ບຸນນັ້ນນະ. ຂ້ອຍກໍເຊື່ອໝູ່ເຈົ້າຢູ່ດອກ ແຕ່ວ່າເຮັດບຸນມັນມີຫຼາຍຢ່າງເນາະ ໃຫ້ທານກໍເຮັດບຸນ ຮັກສາສິນກໍເຮັດບຸນ ສະດັບຮັບຟັງທຳມະເທສະນາກໍເຮັດບຸນ. ແຕ່ຂ້ອຍເບິ່ງແລ້ວ ສິ່ງທີ່ໝູ່ເຈົ້າຊິໄດ້ບຸນນຳອີ່ຫຼີຫຼໍນັ້ນເດີ ກໍມີແຕ່ອັນເລື່ອງທານນີ້ແຫຼະ. ທານນີ້ກໍໃຫ້ມັນເຕັມກໍບໍ່ເຕັມ ບາງອັນກໍແນວບໍ່ເປັນຕາເອົາມາທານກໍທານ ແນວບໍ່ມີຄວາມຈຳເປັນ ກໍເອົາມາທານຄືເວົ້າຫັ້ນແຫຼະ. ຄັນເຮັດກອງບຸນບໍ່ມີຕະກຽງນ້ອຍກໍບໍ່ແລ້ວແລ້ວ ນຳລົງໄປຊອກຫາອີກ. ບັດຖາມເອົາໄປເຮັດຫຍັງຕະກຽງນ້ອຍ? ໄປໃສ່ກອງບຸນ. ໃສ່ກອງບຸນແລ້ວມັນໄດ້ປະໂຫຍດຫຍັງ? ຈັກແລ້ວ ເພິ່ນພາໃສ່ ກໍໝົດເທົ່ານັ້ນ ຄວາມຕອບເຂົາ. ມັນບໍ່ຈຳເປັນແລ້ວ ຍຸກນີ້ສະໄໝນີ້ ພໍ່ອອກແມ່ອອກເອີຍ ຕະກຽງນ້ອຍມັນໝົດຍຸກໝົດສະໄໝມັນແລ້ວ ເອົາໄປໃສ່ກໍບໍ່ໄດ້ໃຊ້ ບໍ່ໄດ້ສອຍ ບໍ່ໃສ່ກໍໄດ້ ໄປ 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 ເມືອ. ເມືອແລ້ວຍັງບໍ່ເຊົາ ຍັງໄລ່ລົງມາຫາເອົາອີກ. ມັນເຄື່ອງກອງບຸນເດ້ ວ່າຊັ້ນ. ໂອ້ຍ ແຕ່ວ່າຄັນຊີ້ແລ້ວ ໂທເວົ້ານຳຄົນອັນນີ້ ຄັນຊິເວົ້າວ່າຄົນໂງ່ ກໍຄືວ່າດູຖູກເຂົາກະດຽກກະດອກ. ເວົ້າວ່າເວົ້ານຳຄົນບໍ່ໄດ້ຮຽນຊະ ເວົ້າໄປຈັ່ງຊັ້ນ. ໃຫ້ປະນຳແດ່ເດີ ແນວມັນບໍ່ມີຄວາມຈຳເປັນ. ສະໄໝພໍ່ສະໄໝແມ່ ປູ່ຍ່າຕາທວດແຕ່ເຮົານັ້ນ ທຽນກໍມີຄວາມຈຳເປັນ ກະບອງກໍມີຄວາມຈຳເປັນ ຕະກຽງນ້ອຍກໍມີຄວາມຈຳເປັນ. ເພາະສະໄໝນັ້ນບໍ່ມີໄຟຟ້າ ບໍ່ມີຕະກຽງພາຍຸມັງຊົງ ບໍ່ມີໝໍ້ແບັກໝໍ້ບັກ ກໍໄຕ້ກະບອງ ໄຕ້ທຽນ. ເຮັດກອງບຸນກໍຫາເຜິ້ງໃສ່ໃຫ້ມັນຫຼາຍໆ. ຍາທ່ານຍາຄູແຕ່ກີ້ກໍສະຫຼາດເດ້ ສະຫຼາດຕົວະເອົາເຜິ້ງມາສີທຽນໄຕ້. ເຮັດຂຽນໜັງສືສະຫຼອງຜາສັດເຜິ້ງຂຶ້ນ ເທົ່ານັ້ນກັບ ເທົ່ານີ້ກັບ. ແມ່ອອກຢາກໄດ້ຫຼາຍກັບ ພາກັນເຮັດ ໄດ້ປະໂຫຍດຍ້ອນ. ອາດຕະມາວ່າຕົວະແນວນີ້ບໍ່ບາບດອກ ຕົວະໃຫ້ເຂົາເຮັດແນວເປັນປະໂຫຍດ ບໍ່ບາບ. ຕົວະກໍຕົວະ ຕົວະແນວໃຫ້ເຂົາໄດ້ປະໂຫຍດ ໄດ້ບຸນ ໄດ້ບຸນ. ເພາະວ່າທານໄປແລ້ວມັນໄດ້ປະໂຫຍດ ທານກະບອງກໍໄດ້ປະໂຫຍດແຕ່ກີ້. ຄັນຊິເບິ່ງຄວາມສະຫຼຽວສະຫຼາດຂອງຄົນບູຮານກັບຄົນເຮົາສະໄໝນີ້ ຄົນແຕ່ກີ້ເຮົາຢາກມັກຢາກເວົ້າດູຖູກ ເຕົ່າລ້ານປີບໍ ຫຼືວ່າອີ່ຫຍັງຕ່າງໆ. ແທ້ທີ່ຈິງມີບາງເລື່ອງບາງກໍລະນີ ຖ້າເຮົານີ້ໂງ່ກວ່າເພິ່ນເດ້ ໂງ່ກວ່າຄົນບູຮານເດ້. ຄົນບູຮານມີຄວາມສະຫຼາດສູງກວ່າເຮົາເດ້. ຍົກຕົວຢ່າງຄືການເຮັດບຸນ ການໃຫ້ທານນີ້ແຫຼະ. ຄົນບູຮານເພິ່ນຮູ້ຈັກເລືອກ ເລືອກການໃຫ້ທານ. ໃຜກະເທດໃຫ້ຟັງເລື້ອຍໆ ຕ້ອງເລືອກ ເພິ່ນຂອງທານຕ້ອງເລືອກ. ເລືອກຫຍັງ? ເລືອກວັດຖຸທານ ຂອງແນວໃດມັນຊິເປັນປະໂຫຍດ ຂອງແນວໃດມັນບໍ່ເປັນປະໂຫຍດ. ຄັນຂອງບໍ່ເປັນປະໂຫຍດ ຢ່າເອົາໄປທານ ທານເພິ່ນກໍບໍ່ໄດ້ໃຊ້ ຄືເວົ້າຫັ້ນແຫຼະ. ແນວໃດມັນເປັນປະໂຫຍດ ເພິ່ນກໍເລືອກທານ. ຄົນບູຮານເພິ່ນຮູ້ຈັກເດ້. ເວລານີ້ເຈົ້າຫົວເຈົ້າເນນໄຕ້ກະບອງ ພໍ່ອອກແມ່ອອກກໍພາກັນໄຕ້ກະບອງ. ເພິ່ນກໍຫາກະບອງໃສ່ກັນເທດ, ເຮັດກັນເທດກໍເອົາກະບອງໃສ່, ເຮັດກອງອັດຖະກໍເອົາກະບອງໃສ່, ເຮັດກະລະພຶກກໍເອົາກະບອງໃສ່. ນອກຈາກກະບອງແລ້ວກໍເອົາເຜິ້ງ. ເຫັນບໍ່ ນຳກອງບຸນນະ ທຽນກາດ ທຽນຍວງ ທຽນຈຳ ຕົ້ນດອກໄມ້ໄຫວ ຕົ້ນດອກເຜິ້ງນ້ອຍໆຫັ້ນນະ ໃສ່ໃນຫົວເມັງ. ຍາທ່ານຍາຄູລະໄຕ້ທຽນ, ໄຕ້ທຽນອ່ານໜັງສື, ໄຕ້ທຽນເຮັດວຽກ ຂຽນໜັງສື ໃຫ້ຈົວບໍ່ ເຈົ້າຫົວນ້ອຍໄຕ້ກະບອງ. ເພິ່ນເລືອກທານຖືກການຖືກສະໄໝ, ເລືອກຂອງທີ່ມັນເປັນປະໂຫຍດແກ່ຜູ້ຮັບ. ຍາທ່ານເທດແນວນີ້ນະ ເທດມາຫຼາຍປີແລ້ວ, ເທດມາເຫິງແລ້ວ, ແຕ່ວ່າແມ່ອອກບໍ່ເອົາ, ບໍ່ເອົາ. ຍັງເຮັດຢູ່ຄືເກົ່າແລ້ວ, ກອງບຸນມາລຸງຕຸງຕິງ ຊື້ເປັນ 20,000 ເປັນ 30,000 ບາດ, ອັນນີ້ກອງກະຖິນເພິ່ນ 40,000-50,000 ບາດ. ເອົາເງິນນະໃສ່ຊອງໄປຖວາຍຍາທ່ານໂລດ, ຈັກວ່າຊິໄດ້ບຸນຫຼາຍກວ່າຫັ້ນຕົວະ. ແລ້ວເຂົາເຈົ້າຕອບຍາທ່ານໄດ້ນີ້ໄດ໋, ເຂົາຕອບ ເຮີ້ຍ ອັນໃດກໍຊິໃຫ້ປະ ອັນໃດກໍຊິໃຫ້ປະ ອັນໃດກໍຊິໃຫ້ປະ, ເຮັດໃດມັນຈັ່ງຊິເປັນບຸນ ວ່ານັ້ນ. ແມ່ອອກເມືອງສະຫວັນ ມັນກໍເປັນແນວນັ້ນ. ບາດນີ້ເອົາບຸນຟັງເທດ ວ່າຈັ່ງໃດ, ເອົາບຸນນຳການຟັງເທດ. ຟັງເທດເຮັດແນວໃດຈັ່ງຊິໄດ້ບຸນ? ຍາທ່ານກໍອະທິບາຍໝົດຄູ່ແນວແລ້ວແຫຼະ, ໝົດໄສ້ໝົດພຸງແລ້ວ. ເວົ້າເລື່ອງຟັງເທດກໍໄດ້, ຟັງເອົາບຸນເຮັດຈັ່ງໃດ, ຟັງເອົາກຸສົນເຮັດຈັ່ງໃດ. ບຸນເຮືອນບຸນຊານໃນຄວາມມຸ່ງຫວັງໃນການເຮັດບຸນເຮືອນ ແມ່ນມຸ່ງຫວັງເພື່ອວ່າຢາກໄດ້ຄວາມເປັນສິລິມົງຄຸນແກ່ຄອບແກ່ຄົວ ແກ່ລູກແກ່ຫຼານໃນຄອບຄົວເຮືອນຊານເຮົາຫັ້ນ, ໃຫ້ພາກັນເຮັດມົງຄຸນ. ນິມົນຍາທ່ານຍາຄູຂຶ້ນໄປສູດປະລິດຕະມົງຄຸນໃຫ້ ແລ້ວກໍຟັງເທດຟັງທຳ. ເທດກັບໜັງສືຜູກເກົ່ານີ້ເປັນ 100 ປີມາແລ້ວ. ໜຶ່ງ ປັນຍາປາລະມີ, ສອງ ອຸນຫັດສາວິໄສ, ສາມ ສາລາກາລະວິສະສູດ, ສີ່ ອາກາລະວັດຕະສູດ, ຫ້າ ທິບພະມົນ. ດຽວນີ້ກໍປະໄປນຳແດ່ແລ້ວ ອາກາລະວັດຕະສູດ ມັນຍາວຫຼາຍ. ຄັນຊິເອົາໝົດອາກາລະວັດຕະສູດ ຄືຊິແມ່ນຢ້ານມັນເປືອງກັນ ເລີຍຕັດອອກແດ່ໜ້ອຍໜຶ່ງ, ຕັດອອກກັນໜຶ່ງດຽວນີ້ໄດ໋. ຍາທ່ານກໍໄດ້ຊີ້ແຈງສະແດງສູ່ຟັງແລ້ວວ່າ ຈຸດປະສົງຂອງການຟັງເທດນັ້ນເດີ ພະພຸດທະເຈົ້າວາງໄວ້ນະ ມີຢູ່ສອງແງ່ ຫຼືວ່າສອງທາງ. ໜຶ່ງ ໃຫ້ຟັງເອົາບຸນ, ສອງ ໃຫ້ຟັງເອົາກຸສົນ. ຟັງເອົາບຸນນັ້ນບໍ່ຍາກ, ຊິເຂົ້າໃຈບໍ່ເຂົ້າໃຈ ຂໍໃຫ້ມີຄວາມສະຫງົບ, ມີຄວາມເຄົາລົບ. ເວລາເພິ່ນເທດນະ ຢ່າປາກ, ຢ່າເວົ້າ, ຢ່າຄຸຍ, ຢ່າຈາກັນ, ໃຫ້ຕັ້ງຫູໃສ່, ເອົາໃຈໃສ່. ເຂົ້າໃຈບໍ່ເຂົ້າໃຈກໍຢ່າ, ໃຫ້ມີຄວາມເຄົາລົບ. ຍົກວັດຖຸນິທານ ປະລຳປະລາມາປຸກລະດົມນ້ຳໃຈ. ຍົກຕົວຢ່າງວ່າເຈຍ ມັນຟັງຍາຄູສູດມົນຄູ່ມື້ຄູ່ມື້, ມັນບໍ່ຮູ້ຈັກຮອດພາສາຄົນ, ແຕ່ມັນນະມີຄວາມຊື່ນໃຈ, ມີຄວາມດີໃຈ, ຕັ້ງອົກຕັ້ງໃຈຟັງ. ມັນຕາຍໄປ ມັນຍັງໄດ້ເປັນເທບພະບຸດ ວ່າຊັ້ນນະ. ຟັງເອົາບຸນ ໃຫ້ມີຄວາມເຄົາລົບ, ຄວາມເຄົາລົບໃນຜູ້ເທດ, ມີຄວາມເຄົາລົບໃນສິນໃນທຳທີ່ເພິ່ນເທດ ແລ້ວກໍໄດ້ແລ້ວບຸນນະ. ເຖິງແມ່ນວ່າເຮົາຊິບໍ່ເຂົ້າອົກເຂົ້າໃຈໃນເນື້ອຫາສາລະທຳທີ່ເພິ່ນເອົາມາສະແດງສູ່ຟັງຫັ້ນ, ແຕ່ວ່າມັນກໍເປັນອຸປະນິໄສອັນໜຶ່ງ, ເປັນການສັ່ງສົມບາລະມີໃຫ້ເກີດຂຶ້ນໃນຈິດໃນໃຈເຮົາ, ກໍເປັນບຸນຍອດ. ບາດນີ້ມາຟັງເອົາກຸສົນ, ຟັງກຸສົນນີ້ ຟັງໃຫ້ມັນໄດ້ເນື້ອຫາສາລະທີ່ເພິ່ນເທດນັ້ນ, ມັນຈັ່ງໄດ້. ຄວາມຈິງແລ້ວກຸສົນເປັນຕົ້ນຕໍຂອງການເຮັດບຸນເດີ. ກຸສົນນະແປວ່າຄວາມສະຫຼາດ, ເພິ່ນຂຽນເປັນພາສາບາລີ ກຸສະໂລ ອັນວ່າຄວາມສະຫຼາດ ວ່າຊັ້ນເດ້. ຄັນມີຄວາມສະຫຼາດແລ້ວ ເຮົາກໍມີຄວາມກ້າຫານ ບໍ່ສະທົກບໍ່ສະທ້ານ ບໍ່ຢ້ານບໍ່ກົວວ່າມັນຊິຜິດມັນຊິພາດ ເຮັດບຸນມັນກໍຖືກ. ດຽວນີ້ຄົນລາວເຮົາເຮັດບຸນມັນບໍ່ຖືກ ມັນບໍ່ຖືກຫຼາຍ ຫຼາຍຟ້າຫຼາຍປີມາແລ້ວ. ກໍຍ້ອນຫຍັງ? ຍ້ອນບໍ່ມີກຸສົນ. ເປັນຫຍັງຈັ່ງບໍ່ມີກຸສົນ? ເພາະບໍ່ສົນໃຈຢາກຟັງ ບໍ່ສົນໃຈຢາກຟັງເພິ່ນເທດ ຫັ້ນໃດ ກໍເລີຍບໍ່ໄດ້ກຸສົນ. ຄັນບໍ່ໄດ້ກຸສົນແລ້ວ ເຮັດບຸນມັນກໍບໍ່ຖືກ ຄືຄູ່ມື້ນີ້ແຫຼະ ເຮັດບຸນແລ້ວມີແຕ່ກິນເຫຼົ້າເມົາຢາ ອີເລເກນັງ ຫຼິ້ນການພະນອກການພະນັນ ຫຼິ້ນເບ້ຍເຈ້ຍໄພ້. ຄັນເອົາບຸນເຮືອນເພິ່ນກໍຕຽມໄວ້ແລ້ວແຫຼະ ຖາມຂ່າວ ສູໄດ້ຈັກຊຸມແລ້ວ? ຮະ? ໄພ້ໄດ້ຈັກຊຸມແລ້ວສູ? ນະ ໄປຈັ່ງຊັ້ນໄດ້ຫັ້ນນະ. ນັ້ນແຫຼະ ມັນຈັ່ງວ່າມັນບໍ່ມີຄວາມສະຫຼາດ ເຮັດບຸນມັນກໍຜິດກໍພາດແນວນີ້ແຫຼະນີ້. ເຖິງແມ່ນວ່າຊິມີຄູບາອາຈານມາຊີ້ແຈງຖະແຫຼງໃຫ້ຟັງຢ່າງຈະແຈ້ງ ຄືດັ່ງພວກອາດຕະມາພາກັນເທດນີ້ແຫຼະ ອາດຕະມາກໍເທດ ອາຈານສົມບູນກໍເທດ ອາຈານດຳລົງກໍເທດ ຫຼາຍອາຈານເທດເລື່ອງບຸນສິນກິນທານ ຫາກແຕ່ວ່າບໍ່ໄດ້ຜົນ ໄດ້ກໍໄດ້ນ້ອຍ. ຫຼາຍໆບ້ານ ຫຼາຍໆເຮືອນເຮັດບຸນ ມີແຕ່ເພັ່ງໃສ່ການມ່ວນການຊື່ນ ການຫຼິ້ນ ກິນເຫຼົ້າ ກິນເຫຼົ້າເມົາຢາໄປຊັ້ນແຫຼະ. ເພັ່ງໄປແຕ່ແນວນັ້ນ. ເປັນຫຍັງຈັ່ງພາກັນເຮັດນະ? ຍ້ອນມັນບໍ່ມີກຸສົນ ຄືບໍ່ມີຄວາມຮູ້ ບໍ່ມີຄວາມສະຫຼຽວສະຫຼາດ ໃນເລື່ອງສິນເລື່ອງທຳ ໃນເລື່ອງນຳທຳບຸນນະ ມັນບໍ່ເຂົ້າໃຈ. ເຂົ້າໃຈກໍເຂົ້າໃຈແບບບຸນນອກພຸດທະສາສະໜາຫັ້ນແຫຼະ. ບຸນນອກພຸດທະສາສະໜານະ ຄືບຸນມ່ວນ ເພິ່ນເຂົ້າໃຈແລ້ວອັນນັ້ນ. ອັນນີ້ ມັນກໍຜິດກົດເກນຂອງການດຳລົງຊີວິດ ເອົາບາບໄປແລກບຸນ ເອົາບຸນໄປແລກບາບ ມັນບໍ່ໄດ້ ແມ່ອອກ. ເຈົ້າຊິເອົານົກເປົ້າໄປຕໍ່ນົກເຂົາບໍ່ໄດ້ເດ້. ຄັນບໍ່ແມ່ນນົກເຂົາກັບນົກເຂົາໄປຕໍ່ມັນຈັ່ງໄດ້. ຈະເອົານົກເຂົາໄປຕໍ່ນົກກະທາກໍບໍ່ໄດ້. ມັນກໍຕ້ອງໄປຕາມສາຍຂອງມັນ. ແລ້ວຄູ່ມື້ນີ້ຄົນລາວເຮົາເຮັດບຸນ ມັນເຂົ້າໃນລັກສະນະວ່າ ເອົາກາໄປຕໍ່ນົກເຂົາ. ກາຊິຮ້ອງຢູ່ຫັ້ນໝົດມື້ ນົກເຂົາມັນກໍບໍ່ລົງພະເນດໃຫ້ດອກ. ຮ້ອງຢູ່ອາກ ອາກ ອາກ ອາກ. ນົກເຂົາມັນກໍບໍ່ຫົວຊາ ຄັນບໍ່ແມ່ນນົກເຂົາກັບນົກເຂົາ. ອັນນີ້ມັນການເຮັດບຸນໃນບ້ານເຮົາ ມັນທຳເຂົ້າທຳນອງນີ້ ທຳນອງວ່າເອົາບາບໄປແລກບຸນ ຫຼືວ່າເອົາກາໄປຕໍ່ນົກເຂົາ. ຮະ ແມ່ນແຕ່ບັດແລ້ວ ບັດຖືກຄາວຕົກທຸກໄດ້ຍາກລຳບາກກາກກຳ ຍ້ອນໂລກໄພໄຂ້ເຈັບ ຫຼືວ່າເຄາະເຂັນເອັນຮ້າຍອັນໃດອັນໜຶ່ງ ພັດຕ່ຳນ້ອຍຄ້ອຍໃຈ ຈົ່ມຕິບຸນແລ້ວ ບັດນີ້ໄດ໋. ເອີຍ ເຮັດຢູ່ນາ ບຸນນີ້ກະບຸນບໍ່ເຫັນຄ້ຳບໍ່ເຫັນຊູ ບຸນບໍ່ເຫັນຍູ້ບໍ່ເຫັນສ່ອງ. ໂອ້ຍ ເຮົາລະເບື່ອແລ້ວແຫຼະ ເບື່ອບຸນແນ່ ໄປແລ້ວໄດ໋ຫັ້ນນີ້. ມັນເອົາກາໄປຕໍ່ນົກເຂົາແລ້ວ ມັນບໍ່ລົງໃຫ້ເຈົ້າເດີ. ຄັນຢາກໄດ້ບຸນຕ້ອງເອົາບຸນໄປຕໍ່ບຸນເດີແມ່ອອກ. ຟັງເປັນຢູ່ບໍ່ ເວົ້າແນວນີ້ ຮະ? ຟັງເຂົ້າໃຈຢູ່ບໍ່? ເຮັດໃດເອົາບຸນໄປຕໍ່ບຸນ? ເຮົາ ເຮົາເກີດຂຶ້ນມາເປັນຄົນສົມບູນດ້ວຍອະໄວຍະວະຮ່າງກາຍ ທຸກພາກສ່ວນ ບໍ່ມີອັນໃດວິກົນວິການ ແຂ້ງຂາຕີນມື ອະໄວຍະວະຫູຕາ ຫຍັງກໍສົມບູນເບິດ ບໍ່ພິກົນບໍ່ພິການ ອັນນັ້ນກໍໄດ້ຊື່ວ່າເຮົາໄດ້ບຸນແລ້ວ ເຮົາມີບຸນແລ້ວ ເຮົາຈຶ່ງໄດ້ມາເກີດເປັນຄົນຜູ້ສົມບູນດ້ວຍສຸຂະລັກສະນະ ເຮົາກໍເປັນຄົນມີບຸນແລ້ວ. ບັດນີ້ເຮົາເປັນຈັ່ງຊັ້ນແລ້ວ ເຮົາກໍເຮັດແຕ່ບຸນເລື້ອຍໆ ເຮັດບຸນຄືແນວໃດ? ເຮັດຄວາມດີ ບໍ່ວ່າຢູ່ໃນບ້ານ ບໍ່ວ່າຢູ່ໃນເຮືອນ ບໍ່ວ່າຢູ່ໃນໄຮ່ ບໍ່ວ່າຢູ່ໃນນາ ພະຍາຍາມເຮັດແຕ່ຄວາມດີໄປເລື້ອຍໆ ເອົາຄວາມດີນະໄປຕໍ່ເອົາບຸນ ບໍ່ແມ່ນຊິເອົາຄວາມຊົ່ວໄປຕໍ່ເອົາບຸນ ມັນບໍ່ໄດ້ເດ້. ບຸນຕໍ່ບຸນ ຍິ່ງເພີ່ມພະລັງ ເພີ່ມກຳລັງ ເພີ່ມຜົນ ດັ່ງພຸດທະພາສິດທີ່ອາດຕະມາຍົກໄວ້ໃນເບື້ອງຕົ້ນນະວ່າ ປຸນເຍນະປຸນຍັງ ສັງສັນທະມານາ ມະຫັບພະລັງ ແປວ່າ ເອົາບຸນໄປຕໍ່ບຸນ ຍ່ອມໄດ້ຜົນອັນຍິ່ງໃຫຍ່ໄພສານນະ. ເອົາບຸນໄປຕໍ່ບຸນຄືແນວໃດ? ກໍເຮັດໃຫ້ມັນຖືກຕາມຄຳສັ່ງຄຳສອນຂອງພຸດທະເຈົ້ານະ ຄືຢ່າງນີ້ແຫຼະນີ້. ບຸນມື້ນີ້ ບຸນກອງບວດກໍມີ ກອງຫົດກໍມີນະ ກອງຫົດກອງບວດກໍມີ. ແລະການເຮັດບຸນມື້ນີ້ ເຮົາບໍ່ມີມະຫໍລະສົບຄົບງັນ ບໍ່ມີເຫຼົ້າ ບໍ່ມີຢາ ບໍ່ມີໄພ້ ບໍ່ມີເບ້ຍ ບໍ່ມີໄພ້ຫຍັງ. ການເຮັດອັນບໍລິສຸດຜຸດຜ່ອງ ປາສະຈາກສິ່ງທີ່ເປັນບາບເປັນກຳນັ້ນ ອັນນັ້ນແຫຼະເພິ່ນວ່າເຮັດບຸນ. ມັນກໍຍິ່ງຊິເພີ່ມຜົນເພີ່ມກຳລັງທາງເປັນບຸນຂຶ້ນເລື້ອຍໆ ເປັນຈັ່ງໃດ? ເພິ່ນຈັ່ງວ່າເອົາບຸນຕໍ່ບຸນ ຍ່ອມໄດ້ຜົນອັນຍິ່ງໃຫຍ່. ເອົາບຸນໄປຕໍ່ບາບບໍ່ເປັນ ເອົາບາບໄປຕໍ່ບຸນກໍບໍ່ເປັນ ບໍ່ໄດ້. ບໍ່ມີຈັກເທື່ອໃຜຊິເອົາບາບໄປຕໍ່ບຸນໄດ້ ບໍ່ໄດ້. ຍົກຕົວຢ່າງໃຫ້ເຫັນກັບຫູກັບຕາ ດັ່ງທີ່ຄົນລາວເຮົາພາກັນເຮັດຢູ່ຄູ່ມື້ນີ້ແຫຼະ ອັນນັ້ນແຫຼະເອົາບາບໄປຕໍ່ບຸນ. ຄວາມຄິດນະ ຄວາມຕັ້ງໃຈກໍວ່າເຮັດບຸນ ເຮັດບຸນ ເຮັດບຸນ ເຮັດບຸນນະ. ບັດເວລາລົງມືເຮັດອີ່ຫຼີລະ ພັດບໍ່ແມ່ນເອົາບຸນໄປຕໍ່ບຸນ. ເລີ່ມຊິເຮັດບຸນສິນກິນທານແຕ່ລະເທື່ອແຕ່ລະທີ ແທນທີ່ຊິປຶກສາຫາລືກັນວ່າ ໂອ້ຍ ເອົາບຸນເຮົານີ້ ເຮົາຊິມົນຍະທ່ານໃດໄດ້ມາເທດສະໜາໃຫ້ເຮົາຟັງເດ ມົນອາຈານອົງໃດມາເທດໃຫ້ເຮົາຟັງເດ. ບໍ່ມີຈັກເທື່ອ ແມ່ອອກ ຮະ ບໍ່ແມ່ນແນວນັ້ນຫວາ? ບໍ່ມີຈັກຄົນ ມີແຕ່ຄົ້ນຄວ້າ ຄັນປະຊຸມກໍປຶກສາກັນ ເອົາເຮີ້ຍ ລຳວົງ ວ່າໂລດໄດ໋ ເອົາບໍ່ວ່າດົນຕີ ເອົາບໍ່ໝໍລຳເລື່ອງ ເອົາບໍ່ໝໍລຳພະຍາ. ເລື່ອງດັ່ງກ່າວນັ້ນ ເວົ້າລວມກໍຄືວ່າຄວາມມ່ວນຄວາມຊື່ນ ມະຫໍລະສົບຄົບງັນ ເປັນຄວາມມ່ວນຄວາມຊື່ນ. ຄວາມມ່ວນຄວາມຊື່ນນີ້ ພຸດທະເຈົ້າຕັດວ່າເປັນການເຮັດບາບໄດ໋. ແລ້ວເພາະວ່າຢາກໄດ້ບຸນ ຢາກໄດ້ບຸນວ່າ ອັນນັ້ນແຫຼະເຂົາວ່າເອົາບາບໄປຕໍ່ບຸນ ມັນເຮັດຊິໄດ້ ກໍມີແຕ່ຕໍ່ເອົາບາບຫັ້ນແຫຼະ ກໍຍິ່ງຊິເພີ່ມບາບຂຶ້ນໄປເລື້ອຍໆຫັ້ນແຫຼະ. ບັດເວລາຄັບຂັນມາ ຖືກເຈັບຖືກໄຂ້ບໍ ຖືກເຄາະຖືກເຂັນ ບັດຮ້ອງຫາບຸນ ຮ້ອງມາຫາ ມັນກໍບໍ່ມາໃກ້ແລ້ວ. ສາທຸ ບຸນເອີຍ ຊ່ອຍລູກຊ່ອຍຫຼານແດ່ທ່ານ ວ່າຊັ້ນເດ້. ກໍແມ່ນບຸນມັນປາກເປັນຄືຄົນ ມັນຊິວ່າ ກູຊິຊ່ອຍຫົວສູໄປສັງ ເວລາສູເຮັດບຸນ ສູບໍ່ໄດ້ເອີ້ນຫາກູ ເອົາກູໄປເຊື່ອງໄວ້ເບື້ອງຫຼັງພຸ້ນໝົດ ມັນຊິເວົ້າໄປແນວນັ້ນເດ້. ໃຫ້ເອົາບຸນຕໍ່ບຸນໄປເລື້ອຍໆເດີແມ່ອອກເດີ ຄັນຢາກໄດ້ບຸນເປັນທີ່ເພິ່ງ. ເຮັດແນວໃດເຮັດບຸນ ກໍເຮັດຄືນີ້ແຫຼະ ຕົວຢ່າງມື້ນີ້. ອັນນີ້ຂໍສະໜັບສະໜູນ ຂໍອະນຸໂມທະນາຕໍ່ຄະນະເຈົ້າພາບ ທີ່ພາກັນເອົາບຸນຕໍ່ບຸນ. ຢ່າເຮັດເອົາບາບຕໍ່ເອົາບຸນນັ້ນ ມັນບໍ່ໄດ້. ກໍຍ້ອນແນວນັ້ນແລ້ວ ປະເທດຊາດລາວຂອງເຮົາຈັ່ງວ່າຕົກຢູ່ໃນຖານະເປັນປະເທດດ້ອຍພັດທະນາລ້າຫຼັງ. ທັງໆທີ່ເຮັດບຸນຢູ່ຄູ່ມື້ ຄູ່ມື້ ຫາກບໍ່ກ້ານກຸ້ງຮຸ່ງເຮືອງນຳເຂົາຈັກເທື່ອ. ກໍຍ້ອນຫຍັງ? ຍ້ອນເອົາບາບໄປຕໍ່ບຸນ ມັນບໍ່ໄດ້. ຄືເວົ້າມາແຫຼະ ຊິເອົາກາໄປຕໍ່ນົກເຂົາ ມັນບໍ່ລົງໃຫ້ເຈົ້າດອກ. ເອົາກາໄປຜູກໄວ້ໃນພະເນດນະ ມັນຮ້ອງອາກ ອາກ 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 ໝົດມື້ ຈ້າງນົກເຂົາມັນຊິລົງ. ແມ່ອອກ ຍາທ່ານເທດແນວນີ້ ຄິດວ່າແນວໃດ? ຢາກຮ້າຍຍາທ່ານຢູ່ບໍ່? ຮະ? ບໍ່. ແມ່ອອກບ້ານໄຊຍະພູມຮ້າຍເລື້ອຍເດ້ ຮ້າຍຍາທ່ານ. ມື້ໜຶ່ງຂຶ້ນໄປໃຫ້ບຸນຄົນຕາຍ ຄົນໃກ້ໆວັດນັ້ນແຫຼະ ບໍ່ບອກຊື່ດອກ ຈັກໜ້ອຍເຂົາຊິບິດໃສ່. ອັນໄຂປະຕູປ່ອງຢ້ຽມ ທາງປາງຢູ່ທາງເບື້ອງໜຶ່ງ ເບື້ອງໜຶ່ງກໍປະຕູອອກໄປເຮືອນຄົວ. ຍາທ່ານກໍໄປນັ່ງສູດນັ່ງເທດຢູ່ຫັ້ນ ປິ່ນໜ້າໄປທາງພຸ້ນ. ຢູ່ທາງຫ້ອງຢ້ຽມກໍມີໂຕະໜຶ່ງ ໂຕະຫຼິ້ນໄພ້. ຢູ່ທາງອອກໄປເຮືອນຄົວກໍໂຕະໜຶ່ງ ຫຼິ້ນໄພ້ກັນຢູ່ປອກແປກປອກແປກຢູ່. ຍາທ່ານກໍເລີຍເວົ້າເທດສຽດໆໄປນີ້ແຫຼະ ບໍ່ໄດ້ຕຳແຮງດອກ ເທດເພາະມັນສຽດໆເອົາ. ບາດແລ້ວໄປຈົ່ມ ຈົ່ມໃຫ້ຍາທ່ານຕິ ຍາທ່ານຮ້າຍຍາທ່ານ. ຫຼິ້ນກໍຈັກຊິຜິດເພິ່ນໄປສັງ ປານເຮົາເອົາເງິນໃນຖົງເພິ່ນໄປຫຼິ້ນ. ໂອ້ຍ ຈະແມ່ນແມ່ອອກບ້ານໄຊຍະພູມຕົວະ. ເຮົາເຕືອນໃຫ້ມັນດິບມັນດີ ເພິ່ນວ່າຮ້າຍໃຫ້ເຮົາຊ້ຳ. ມີບາງຄົນຮອດເວົ້າພຸ້ນໃດ໋ ຍາທ່ານໄປໄດ້ຍິນມາແຕ່ໃສ ມັນຫາກມີຫັ້ນແຫຼະ ຄົນຫູແກ້ວຕາທິບ. ມັນໄດ້ຍິນແຫຼະ ຜູ້ມາເວົ້າໃຫ້ຟັງ ຜູ້ເຂົາຫວັງດີຕໍ່ເຮົາ ເຂົາກໍມາເວົ້າໃຫ້ຟັງຊັ້ນນະ. ແມ່ອອກວ່າບໍ່ຢາກໄປຫາພໍ່ທ່ານ ແມ່ອອກ ຊຸມນີ້ເດ້ ແມ່ອອກອ້ອມວັດນີ້ ຊັງພໍ່ທ່ານເທດໃສ່ວ່າຊັ້ນ. ໂອ້ໂຫ ເຖິງປານນັ້ນເດ້ ເຖິງປານນັ້ນເດ້. ບໍ່ ແມ່ອອກຊຸມນີ້ເດ້ ຊິບໍ່ໄປຫາຂ້ອຍຈັກເທື່ອບໍ? ເທດໃສ່. ແຕ່ວ່າຍາທ່ານກໍບໍ່ຖອກບໍ່ຖອຍ ເທດໄປເລື້ອຍໆຈັ່ງຊີ້ແຫຼະ ຖືຄະຕິຂອງຍາທ່ານມະຫາປານ ວັດໂສກພະຫຼວງ. ຄະຕິຂອງຍາທ່ານປານເພິ່ນວ່າແນວນີ້ ເຂົ້າກຳມືໜຶ່ງຫວ່ານໄປ ມັນກໍຊິມີແຕ່ວ່າເມັດມັນເກີດ ເພິ່ນວ່າໄດ໋. ເມັດໃດມັນຕົກຖືກດິນ ຖືກນ້ຳ ຖືກປຸຍ ມັນກໍຊິເກີດ. ເມັດໃດມັນຄ້າງເຄາະ ຄ້າງຂອນ ຄ້າງຕໍ ກໍນົກເອົາໄປກິນ ມົດເອົາໄປກິນ ກໍຢ່າມັນຊາ. ເພິ່ນວ່າແນວນັ້ນ ຍາທ່ານປານນະ. ຍາທ່ານກໍຖືຄະຕິອັນນີ້ວ່າ ເທດໄປຈັ່ງຊີ້ລະ. ເວົ້ານີ້ ເວົ້າເລື່ອງເພິ່ງເທດ ບາງຢ່າງນີ້ວ່າຊິເວົ້າເລື່ອງເທດ ເວົ້າບໍ່ທັນສຸດ ໂງ່ໄປທາງໃໝ່. ເອົາບຸນຍ້ອນຟັງເທດນັ້ນນະ ມັນກໍບໍ່ໄດ້ແລ້ວ ຟັງກໍບໍ່ໄດ້ກຸສົນ ຍ້ອນບໍ່ມີກຸສົນ ຄືດັ່ງວ່າຫັ້ນລະ ເຮັດບຸນມັນກໍຜິດກໍພາດໄປແລ້ວວ່າ. ເທ ເທດໜັງສືຜູ້ເກົ່າ ຈັກເທົ່າໃດຮ້ອຍປີ ເທົ່າໃດເຊັ່ນຄົນ ປັນຍາ ບາລະມີ ອຸນັດສາ ວິໄສ ສາລາ ອາກາ ທິບພະມົນ ເທດຢູ່ຈັ່ງຊັ້ນແລ້ວ ບັດຖາມເອົາຄວາມຮູ້ຄວາມເຂົ້າໃຈໃນເລື່ອງປັນຍາບາລະມີວ່າແນວໃດ ໃນເລື່ອງໜັງສືອຸນັດສາວິໄສ ເພິ່ນມຸ່ງສອນວ່າແນວໃດ ບໍ່ມີໃຜຮູ້ຈັກ. ແມ່ອອກຟັງເທດປັນຍາບາລະມີ ຕັ້ງແຕ່ຫົວທໍ່ກຳປັ້ນຈົນຫົວຫງອກດອກໂພນ ໄດ້ຄວາມຮູ້ນຳປັນຍາບາລະມີແນວໃດແດ່ ໄດ້ຄວາມສະຫຼາດນຳປັນຍາບາລະມີແນວໃດແດ່ ບໍ່ຈັກແລ້ວ. ຄັນບໍ່ຮູ້ຈັກຟັງເຮັດຫຍັງ? ຟັງເອົາບຸນເຮີ້ຍ ໝົດເທົ່ານັ້ນ ໄດ້ແຕ່ວ່າຟັງເອົາບຸນ. ແຕ່ທ່ານກໍ ໂອ້ຍ ຂ້ອຍເບິ່ງແລ້ວໝູ່ເຈົ້າຟັງເອົາບຸນກໍບໍ່ໄດ້ດອກ ເຂົາວ່າຊີ້. ບໍ່ໄດ້ມີຄວາມເຄົາລົບຈັ່ງນີ້. ດຽວນີ້ເພິ່ນມາຕິດໜັງສືທິບພະມົນ ໃຫ້ດີຜູ້ໃດເທດ ເຮັດສຽງເຍີ້ນໆ ຫຼິ້ນສຽງແດ່. ໂອ້ຍ ເພິ່ນແຮ່ງນັ້ນແຫຼະ. ມື້ເຊົ້າວານນີ້ຂຶ້ນບຸນງານອັນເຂົາເຈົ້າເອົາລູກຍາພໍ່ວອນເກົ້າທາດຂຶ້ນໄປຫັ້ນ ຈຳເປັນວ່າເທດສອງກັນ ປັນຍາບາລະມີກັບອຸນັດສາວິໄສ. ແລ້ວວ່າຍັງຢູ່ໃດ໋ ທິບພະມົນເດ້ ແຕ່ງແລ້ວໃດ໋ ແຕ່ງເຄື່ອງແລ້ວ. ແລ້ວທ່ານກໍບໍ່ເທດບໍ່ໄດ້ ບໍ່ທິບພະມົນ ບໍ່ແລ້ວແຕ່ງແລ້ວ ເພິ່ນວ່າ. ເອົາ ແຕ່ງກະເທດຊະ ຍາຄູເອີຍ ວ່າຊັ້ນ. ເວົ້າຕາມຄວາມເປັນຈິງແລ້ວ ລັກສະນະໃນການຟັງເທດທິບພະມົນນີ້ ມັນເປັນອາການຂອງເດັກນ້ອຍ ເປັນອາການຂອງເດັກນ້ອຍ. ຍາທ່ານຈະວ່າບໍ່ໃຫ້ເທດ ຊິຟັງກໍຟັງ ແຕ່ຢ່າເຮັດແນວນັ້ນ. ອັນນີ້ຫວ່ານເຂົ້າສານ ບໍ່ແມ່ນເຂົ້າຕອກເນາະ. ແຕ່ກີ້ເພິ່ນເຂົາເຈົ້າຂົ້ວເຂົ້າຕອກຫວ່ານ ດຽວນີ້ເພິ່ນຂີ້ຄ້ານຂົ້ວເຂົ້າຕອກ ມັນບໍ່ມີເຂົ້າເປືອກ. ເອົາເຂົ້າສານມາຫໍ່ໃສ່ ເອົາເງິນຫໍ່ເຂົ້າສານ ຫວ່ານກັນວ່າຊັ້ນແຫຼະ. ບ່ອນວ່າຝົນຫ້າແກ້ວຕົກລົງມາໃນເມືອງຜາສາດລາຊະວັງຂອງພະຍາເວດສັນດອນ ປາງເມື່ອເປັນລາສີສິກໃໝ່ ສະເດັດຈາກປ່າໄມ້ເຂົ້າມາເມືອງ. ແກ້ວອັນນັ້ນແກ້ວອັນນີ້ອີກແລ້ວ ແກ້ວພະພານຸວົງ ແກ້ວມະນີພຸງລັດສະໝີ ແກ້ວພິລາຄຸນຄ່າມາກອີ່ຫຍັງວະ ນາແມ່ ແມ່ ຫວ່ານ ຫວ່ານໄວ້ ຫວ່ານໄວ້ ຫວ່ານໂຄບ ໂຄບກໍຍາດກັນແລ້ວຫັ້ນນີ້ ເດັກນ້ອຍ ເດັກນ້ອຍຍາດເງິນກັນແລ້ວຕົວະ ຍາດກັນແລ້ວກໍເອົາມາເບິ່ງເລກມັນໄດ໋ ເບິ່ງເລກເອົາໄປຊື້ຊິບຫາຍໝົດ. ຍາທ່ານວ່າ ນັບຖືວັດຖືວາຖືສາສະໜາມາເປັນຈັກເທົ່າໃດຮ້ອຍປີມາແລ້ວ ຄົນລາວເຮົາ ແຕ່ວ່າບໍ່ໃຫຍ່ຈັກເທື່ອ ຍັງເປັນອາການຂອງເດັກນ້ອຍຢູ່ຈັ່ງຊີ້ແລ້ວ. ຄັນເຮັດບຸນແລ້ວຕ້ອງເອົາຫຼິ້ນມາເຮັດ ເອົາຄວາມຫຼິ້ນມາເຮັດ ອັນນັ້ນແຫຼະຄືອາການຂອງເດັກນ້ອຍ. ເດັກນ້ອຍມັນຊິເຮັດຫຍັງ ມີແຕ່ມັນຫຼິ້ນນັ້ນແຫຼະ. ອັນນີ້ຄືກັນ ຄົນລາວເຮົາເຮັດບຸນສິນກິນທານ ກໍເຮັດແບບເດັກນ້ອຍແຫຼະ. ຄືຟັງເທດນີ້ ຟັງອັນອື່ນກໍບໍ່ສົນໃຈປານໃດ ຄັນຟັງທິບພະມົນນີ້ ເພິ່ນສົນໃຈແຫຼະ ເພິ່ນຢາກມ່ວນ ເພິ່ນຢາກຫຼິ້ນ ຫຼິ້ນຄືເດັກນ້ອຍນະ. ຖ້າເຮັດແນວໃດແລ້ວ ເວົ້າໄປຫຼາຍກະ ເວົ້ານຳຄົນບໍ່ມີການຮ່ຳຮຽນ ມັນກໍຍາກຫັ້ນແຫຼະ. ໄປມາກໍ ເອົ້າ ເຮັດກໍໃຫ້ເຂົາເຮັດຊະໄປ ແມ່ນຄວາມເຂົາ ບໍ່ແມ່ນເງິນໃນຖົງເຮົາ ເອົາໄປເລີຍ. ຂໍແຕ່ວ່າຢ່າຂ້າກັນເດີ ຢ່າຕີກັນເດີ ຢ່າປຸ້ນ ຢ່າວີ ຢ່າລັກ ຢ່າສົກກັນເດີ ກໍເອົາລະ ເອົາຊ່ຳນັ້ນກໍໄດ້. ເວົ້າຄວາມເປັນຈິງກໍຢາກໃຫ້ປັບປຸງປ່ຽນແປງໄປນຳແດ່ຫັ້ນແຫຼະ ພິທີກຳໃນການຕັກນ້ຳທຳບຸນ. ແຕ່ວ່າທີ່ວ່າເວົ້າວ່າເທດມາຫຼາຍຟ້າຫຼາຍປີບໍ່ໄດ້ຜົນ ກໍບໍ່ທັນປະຕິເສດວ່າມັນບໍ່ໄດ້ຜົນ, ແຕ່ອາດຕະມາ ສິ້ງຊອມເບິ່ງ ສຳຫຼວດກວດກາ ມັນກໍເຫັນວ່າມີຜົນຫຼາຍເຕີບແດ່. ມີຫຼາຍຄອບຄົວງານສົບ ບໍ່ເອົາເຫຼົ້າເອົາຢາມາງານ ບໍ່ເອົາໄພ້ເອົາເບຍມາຫຼິ້ນ ຫຼາຍແລ້ວ. ທາງເຊໂນກໍມີແດ່ແລ້ວ ຫຼາຍເຮືອນແລ້ວ ສອງເຮືອນ ສາມເຮືອນ ທາງເມືອງເຮົາກໍມີໄປນຳແດ່ແລ້ວ. ເຮັດບຸນບໍ່ໄດ້ມ່ວນບໍ່ໄດ້ຊື່ນນີ້ກໍມີມາແລ້ວ ຫຼາຍບ່ອນແລ້ວ. ທາງບ້ານນອກບ້ານນານີ້ກໍຫຼຸດຜ່ອນຢ່ອນຄາຍໄປຫຼາຍເຕີບ ຍ້ອນພວກຍາທ່ານພາກັນເທດ. ຄວາມຈິງລະຢ່າພາກັນຄຶດແດ່ເດີ ຈຶ່ງໄປວ່າເຄີຍໄດ້ແນວນີ້ ເຄີຍແນວນີ້ ເຄີຍແນວນີ້. ເຄີຍກໍຈິງຢູ່ ແຕ່ວ່າຄວາມເຄີຍເຮົານັ້ນ ມັນກໍບໍ່ຈີລັງຍັ່ງຍືນ. ມັນມີການເສື່ອມໄປ ມີການປ່ຽນແປງໄປ ມີການເສື່ອມໄປ ທຸກສິ່ງທຸກຢ່າງ ຕົກຢູ່ໃນກົດເກນຂອງອະນິດຈາລັກສະນະ ມັນບໍ່ໝັ້ນບໍ່ທ່ຽງ. ເຖິງຄາວມັນຊິໄປກໍຕ້ອງໃຫ້ມັນໄປ ໂຕນີ້ໄປ ເຮົາກໍເອົາໂຕໃໝ່ມາ ປັບປຸງອັນໃໝ່ຄືນ ໃຫ້ມັນດີຂຶ້ນກວ່າເກົ່າໄປເລື້ອຍໆ. ອັນນີ້ທັງທີ່ວ່າມັນໝົດຍຸກໝົດສະໄໝ ມັນໝົດຄຸນນະພາບມັນແລ້ວ ເຮົາກໍຍັງຊິຈົ່ມເສຍດາຍມັນເຮັດອີ່ຫຍັງ? ປະໃຫ້ມັນໄປຕາມກົດເກນມັນຊາ. ເພິ່ນຢາກພາປ່ຽນ ເພິ່ນຢາກພາແປງ ກໍສະແດງວ່າເພິ່ນເຫັນວ່າມັນໝົດຄຸນນະພາບແລ້ວ. ກໍພາກັນຫັນ ພາກັນປ່ຽນ ເລື່ອງເຮັດບຸນສິນກິນທານ. ນີ້ຕົວຢ່າງມື້ນີ້ ອາຈານສົມບູນ ເພິ່ນພາເຮັດນີ້ ບໍ່ມີເສດຖະສັດ ພະສະມອນ ມີຢູ່ບໍ່ເສດຖະສັດ? ຮະ? ໃຫ້ໄດ້ມັນຊິເປັນຊັ້ນ. ການທີ່ຈະວາງຮີດວາງຄອງ ຫຼືວ່າຊິນຳພາເຮັດຄຸນງາມຄວາມດີກໍຕາມ ເຮັດຫຍັງໆກໍຕາມ ເຮັດໃຫ້ມັນເປັນມັດຊິມາປະຕິປະທາ. ເຮັດໃຫ້ໄດ້ມັດຊິມາປະຕິປະທາ ໃຫ້ມັນເດີນຕາມທາງສາຍກາງ. ເດີນຕາມທາງສາຍກາງຂອງຊຸມຊົນ. ເລື່ອງເຮັດອີ່ຫຍັງນີ້ ເຮັດແນວຈົບແນວງາມ ແນວດິບແນວດີນະ ເຮົາເຮັດລົງໄປລະ ມີຜູ້ຢາກເຮັດນຳໂລດໃດ໋ ມີຜູ້ຢາກເອົາຕົວຢ່າງໂລດ. ແຕ່ວ່າຄຶດຢາກເຮັດຢູ່ ຫາກເຮັດບໍ່ໄດ້ ແຕ່ເຮົາໃຫ້ມັນເຄັ່ງໂພດ. ເຮັດບຸນຄູ່ມື້ນີ້ໄດ໋ ມັນເຄັ່ງໂພດ ເລີຍເປັນການຕັດຮອນຄົນກະດຸກທຸກຍາກ ບໍ່ໃຫ້ສາມາດເຮັດໄດ້. ເຄັ່ງແນວໃດຈັ່ງວ່າເຄັ່ງໂພດ? ໂອ້ ຊື້ກອງບຸນລາຄາເປັນ 40,000 50,000 ບາດ ຂອງເອກອງບຸນກໍອັນໜຶ່ງກໍເປັນ 2,000 ບາດ 3,000 ບາດ ເສດຖະສັດ ເທົ່າໃດຄູ່ມື້ເຂົາຂາຍກັນ ອັນໃຫຍ່ໆນະ ເກົ້າຊັ້ນມີ ເຈັດຊັ້ນມີ ຫ້າຊັ້ນມີ. ຄັນບັກເບັງກໍເຮັດໃຫຍ່ຂຶ້ນ ໃຫຍ່ຂຶ້ນໄດ໋ ດຽວນີ້ໄດ໋. ເຮັດບັກໃຫຍ່ລະ ຄັນບັກເບັງເພິ່ນກໍ ຄັນບໍ່ເຮັດໃຫຍ່ພັດລາຄາພັດມັນບໍ່ສູງ. ຖ້າເຮັດໃຫ້ມັນໃຫຍ່ໆ ລາຄາມັນຈຶ່ງສູງ ຄູ່ໜຶ່ງ 3,000 ບາດພຸ້ນ. ອັນນັ້ນລະຈະວ່າ ຈະຖາມວ່າມັນເຮັດເຄັ່ງໂພດ. ແຕ່ຜູ້ທຸກຜູ້ຍາກເຂົາກໍຢາກເຮັດ ເຮັດບຸນ ແຕ່ວ່າ ໂອ້ຍ ເຮົາເຮັດບໍ່ໄດ້ແລ້ວ ເຮົາບໍ່ມີຄືເພິ່ນ ຊິເອົາເງິນໃສໄປຊື້? ໄປຖາມເບິ່ງແລ້ວ ກອງໜຶ່ງ 30,000 ບາດພຸ້ນໄດ໋ ເພິ່ນວ່າ. ຮະ ກໍເລີຍບໍ່ມີຜູ້ເຮັດແລ້ວນີ້. ເຫັນບໍ່? ຍົກຕົວຢ່າງຄືກອງກະຖິນ ດຽວນີ້ຕາມບ້ານນອກຄອກນານີ້ ບໍ່ມີແລ້ວກະຖິນນະ. ມີກໍມີໄປແຕ່ເມືອງພີ້ແຫຼະ ຍັງເຮັດໄດ້. ເປັນຫຍັງໄທເມືອງເຂົາເຮັດໄດ້? ເພິ່ນມີເງິນນີ້ແຫຼະ ອັນໜຶ່ງ. ອັນສອງມາກໍເພິ່ນກໍບໍ່ໄປຄົບບໍ່ໄປງັນ ພີ່ນ້ອງປ້ອງປາຍກໍບໍ່ມາແຍ່ຢູ່ແຍ່ກິນປານໃດ. ທາງບ້ານນອກເຮົານີ້ບໍ່ໄດ້ແລ້ວ ເຮັດກະຖິນຄູ່ມື້ນີ້ໄດ໋. ຄັນບໍ່ແມ່ນທັງລູກຫຼານຢູ່ເມືອງເມືອສູ່ເຮັດ ຍັງຍາກແຫຼະ. ເປັນຫຍັງ? ເພາະມາເບິ່ງໄທເມືອງເຮັດ ໄທ ໄທເມືອງເຮັດແລ້ວ ໂອ້ຍ ກອງກະຖິນເພິ່ນກອງບັກໃຫຍ່ ເຄື່ອງເອກເຄື່ອງປະດັບ ມີຮອດເສດຖະສັດ ພັດຈັນມອນ ອີ່ຫຍັງ ໝາກຕຸ້ມໝາກປັດສາລະພັດ ຍາບໆຢູ່ ເຮົາເຮັດໄດ້ຊິເຮັດໄດ້ ນັ້ນນະ ເຮັດບຸນກໍດີ ເຮັດອີ່ຫຍັງກໍດີ ຢ່າໄປຕັນທາງເພິ່ນເດີ ຢ່າຕັນທາງເຂົາ ໃຫ້ປ່ອຍທາງໃຫ້ເຂົາໄປນຳເຮົາໃຫ້ມັນໄດ້ນະ. ຄັນເຮັດແບບສະບາຍໆ ເຮັດແບບງ່າຍໆ ຈັ່ງຊີ້ໄດ໋ ຫຼາຍຄົນເຮັດໄດ້ ເຮັດໃຫ້ມັນຍອມລົງໄປເທົ່າໃດ ແຮ່ງຫຼາຍຄົນໄດ້ເຮັດ ຜູ້ຂາຍກໍແຮ່ງຊິໄດ້ຂາຍຫຼາຍ ນັ້ນນະ. ແຕ່ວ່າເຮົາບໍ່ເດີນທາງສາຍກາງ ທາງສາຍກາງກໍໝາຍຄວາມວ່າເຮັດລົງໄປໃຫ້ເປັນຕົວແບບຕົວຢ່າງ ໃຫ້ຄົນທຸກຊັ້ນຄົນເຮັດນຳເຮົາມັນໄດ້ ບ້ານນອກເຮັດນຳກັນໄດ້ ໃນເມືອງເຮັດນຳກັນໄດ້ ຄົນຮັ່ງເຮັດນຳກັນໄດ້ ຄົນທຸກເຮັດນຳກັນໄດ້ ອັນນັ້ນຈະວ່າເປັນຮີດເປັນຄອງອັນດີອັນງາມ. ເຮັດໄດ້ແຕ່ເຈົ້າຜູ້ດຽວ ແມ່ນໄດ້ຊິວ່າເປັນຮີດຄອງອັນດີອັນງາມ ມັນບໍ່ແມ່ນຮີດຄອງດີງາມແລ້ວຫັ້ນ. ເຮັດບຸນຕັນທາງເພິ່ນ ຢ່າໄປເຮັດນັ້ນແມ ຢ່າໄປເຮັດແນວນັ້ນ. ຄວາມເຜື່ອແຜ່ ຫຼືວ່າຄວາມເສຍສະຫຼະ ບໍ່ໝາຍພຽງແຕ່ວ່າເຮົາຈົກເງິນໃນຖົງເຮົາໄປຊ່ອຍເຂົາ ຜູ້ທຸກຜູ້ຍາກ ຫຼືໃຫ້ຜ້າໃຫ້ແພ ໃຫ້ເງິນໃຫ້ທອງເຂົາ. ວິຊາຄວາມຮູ້ ສະຕິປັນຍາ ກໍເສຍສະຫຼະໃຫ້ເຂົາ. ເຮັດແນວນີ້ບໍ່ແມ່ນເສຍສະຫຼະເດ້ ກອບໂກຍຜູ້ດຽວໄດ໋ຫັ້ນ. ກູມີ ກູຈະເຮັດແນວໃດ ກູຊິຜິດຫົວສູຫຍັງ ເພິ່ນວ່າ. ນັ້ນໆໆ ບໍ່ມີຄວາມເສຍສະຫຼະແລ້ວ. ເສຍສະຫຼະສະຕິປັນຍາ ເສຍສະຫຼະພິທີກຳພິທີການ ອັນມັນຈະເອື້ອເຟື້ອເຜື່ອແຜ່ຕໍ່ສັງຄົມ. ມັນຈະວ່າເປັນຄົນບຸນ ອັນນັ້ນເດີ. ເຮັດບຸນເພື່ອອວດຊັບ ອວດຮັ່ງ ອວດມີ ອວດອິດທິພົນ ອວດອຳນາດວາດສະໜາ ອັນນັ້ນບໍ່ແມ່ນຄົນບຸນ. ຄົນບາບເຮັດບຸນ ອັນນັ້ນ. ເຂົ້າໃຈບໍ່ແມ່ອອກ? ຟັງເທດ ຟັງເປັນຢູ່ບໍ່? ຮະ? ອາຈານເທດໄປນີ້ຟັງເປັນຢູ່ບໍ່? ແລ້ວຊິເຮັດນຳຍາທ່ານຢູ່ບໍ່? ຮະ? ໂອ້ຍ ວ່າຄັນໄປເຮັດຄືຍາທ່ານເວົ້າຫັ້ນ ກໍລັກອາຍເຂົາແລ້ວ ວ່າ ຍັງຢາກອາຍເຂົາຢູ່ບໍ່ວະ? ເບິ່ງກອງບຸນເພິ່ນເລື່ອງມາມີບມາມີບ ໂຕເພິ່ນຊິເອົາຕັ້ງແຕ່ຜ້າກັບບາດ ກັບໝອນໜ່ວຍໜຶ່ງ ບົດສະນະອັນໜຶ່ງ ຕາລະບັດອັນໜຶ່ງ ເກີບຄູ່ໜຶ່ງ. ເຮີ້ຍ ຢ້ານໝູ່ດູຖູກ ເພາະວ່າ ເຮັດເດີແມ່ອອກເດີ ເຮັດບຸນຄືຍາທ່ານເວົ້ານັ້ນເດີ ມັນຈັ່ງບໍ່ຕັນທາງຜູ້ອື່ນ. ເຮັດຫຼູຫຼາກະເດຍກະດໍ້ ຜູ້ອື່ນກໍອອນຊອນຢູ່ດອກ ເຮັດໄດ້ ເຮົາຊິໄດ້ເຮັດນຳເພິ່ນ ນັ້ນນະ ນະ. ເອົາລະ ມື້ນີ້ເນາະ ເທດສ່ຳນີ້ເນາະ ແມ່ອອກເນາະ ພໍແລ້ວ ຍາທ່ານກໍເມື່ອຍ ຕະກ່ຽວຊິນອນແລ້ວເດ້. ຫາກໃຫ້ຄຸນບຸນໂທໄປ ຈັ່ງໄດ້ຮູ້ເມື່ອ ໄດ້ມາ ຮະ? ຢ່າວ່າແລ້ວ ຈັ່ງໃຫ້ອາຈານດຳລົງເພິ່ນເທດ ເພິ່ນຍັງມີຫຼາຍອັນຢູ່ດອກ. ສຳລັບອາດຕະມາໃຫ້ທຳມະເທດສະໜາ ເພື່ອອະນຸໂມທະນາໃນສັດທາຂອງບັນດາເຈົ້າພາບໃນມື້ນີ້ ເຫັນສົມຄວນແກ່ການແກ່ເວລາ ຂໍຍຸຕິທຳມະເທດສະໜາໄວ້ແຕ່ພຽງເທົ່ານີ້. ທີ່ສຸດນີ້ ອາດຕະມາຂໍອາລາທະນາເອົາອານຸພາບພະພຸດ ພະທຳ ພະສົງວ່າ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ດ້ວຍອຳນາດພະພຸດທະເຈົ້າ ພະທຳມະເຈົ້າ ອານຸພາບພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ແລະ ອານຸພາບບຸນສິນກິນທານ ທີ່ເຮົາທັງຫຼາຍໄດ້ສັ່ງສົມອົບຮົມໄວ້ໃນອະດີດກໍດີ ປັດຈຸບັນນີ້ກໍດີ ຈົ່ງລວມມາເປັນກ້ອນບຸນໃຫຍ່ໆ ຈັບກະໝ່ອມຈອມຂວັນສູ່ເຈົ້າເນີ. ສາທຸ ໃຫ້ທຸກເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ສຸກຮັ່ງມັ່ງມີ ການກຸງຮຸ່ງເຮືອງໃນພົບອັນຕົນ ຄົນແລ້ວເທີນແລ້ວ ຈົນຕາບເທົ່າເຂົ້າສູ່ນິລະພານພຸ້ນເທີນ. ສາທຸ ສາທຸ ສາທຸ.